ກໍມັນມີເລື່ອງບໍ່ດີແລ້ວ ກໍໃຫ້ມັນມີເລື່ອງດີໆຕໍ່ໄປພາຍພາກໜ້າບັດນີ້ເນາະ. ທາງຫຼານຊິມາບອກວ່າກັບບ້ານກ່ອນເດີເນາະ. ໂອ້ 70 ນີ້ກໍ ມັນກົບຫຼາຍໂພດ. 60 ປາຍນີ້ພໍດີ 60 ປາຍເນາະ. ໂທລະສັບຈັກມືດໜ້ອຍໜຶ່ງພີ່ນ້ອງເນາະ ເມື່ອກີ້ນີ້ ຂໍໂທດຂໍອະໄພ. ໂອ້ ຕ້ອງໄດ້ຫາຜ້າມາເຊັດອີກແລ້ວນ້ອງເອີຍນີ້. ໂດຍ ໃຫ້ແລ້ວກ່ອນເຊັດ. ໂອເຄ ແປັບໜຶ່ງເດີ ອັນຮັບສາຍທາງລຸງມາໃຫ້ເອີ້ນມູນລະນິທິໂຈ້ລຸງໂລດເນາະ ກໍເປັນທາງມູນລະນິທິເນາະ. ເອົາ ຈັ່ງໃດກໍບ່າວເຜິ້ງກໍຊິມາເກັບພາບບັນຍາກາດຕື່ມອີກພີ່ນ້ອງເນາະ. ເອົາ ຂໍອະນຸຍາດໄປຊອກຫາ ໂທຫາທາງມູນລະນິທິເພິ່ນກ່ອນຈັກໜ້ອຍພີ່ນ້ອງເນາະ. ມີໂທລະສັບເຄື່ອງດຽວ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ກໍຢູ່ບ້ານຊ່ອງຂອງນ້ອງອາຈຽງເນາະ ຕອນແດດໆ ແດດໆ. ເອົາ ບໍ່ຢາກຈາກເຈົ້າ ເວລານັ້ນພັດໄຫຼມາພີ່ນ້ອງເອີຍເນາະ. ເອົາ ພໍດີມື້ນີ້ເນາະ ແຈ້ງຂ່າວທາງບ້ານມາວ່າ ທາງພໍ່ລຸງຈັນເສຍພີ່ນ້ອງເນາະ. ໂອ້ ເປັນ ຈັ່ງວ່າຕື່ນມາເຫັນໜ້າຈັ່ງວ່າຍັງເນາະ. ຈັກຊິວ່າແນວໃດເຮົາກໍໄດ້ ເຫັນເພິ່ນໂພສລົງເຟສບຸກແລ້ວ ໂອ້ຍ ເນາະ ເສົ້າໃຈໄປນຳເພິ່ນ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງໄຄຫຼ້າຄືເກົ່າ. ບໍ່ຝັ່ງໄທຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງໄຄຫຼ້າເຊັ່ນເຄີຍພີ່ນ້ອງເນາະ. ເອົາ ມື້ນີ້ວ່າຊິໄດ້ເດີນທາງກັບບ້ານກ່ອນ ກໍເລີຍມາແຈ້ງທາງບ້ານນ້ອງອາຈຽງເພິ່ນກ່ອນພີ່ນ້ອງເນາະ ແລ້ວກໍເລາະລົງເມືອ. ໂອ້ ໄວວາຟ້າສະອື່ນອີ່ຫຼີນີ້ເນາະ. ອັນ ພາກັນມາຕັ້ງແຕ່ຈັກໂມງເດ້ນີ້ເນາະ ຄືວ່າຫາກະ 9 ໂມງນີ້ຊິແລ້ວເບິດແຫຼະ. ມາແປດ ໃກ້ແລ້ວ. ອ້າວ ຄືນນີ້ຍັງບໍ່ທັນແຫ້ງ ແຫ້ງເລີຍເນາະ ເນາະ. ເອີຍ ໃສໆ ຈັກເດືອນແລ້ວນີ້? ໃສ່ ຂໍອະນຸຍາດຂຶ້ນກ່ອນທີໜ້ອຍເນາະ. ໄຕ່ໄດ້ເລີຍໄດ້ນີ້ເນາະ ເໝືອນບັນໄດລິງບັດນີ້ ບັນໄດຄົນບັດນີ້ເນາະ. ເອີ ສະບາຍດີເນາະ. ເອົານີ້ໄປອັນເພີ່ມພະລັງໃຫ້ທາງຊ່າງເພິ່ນເດີ. ໂດຍເນາະ. ເອົາ ພໍດີມື້ນີ້ທາງບ່າວເຜິ້ງໄຄຫຼ້າຊິມາແຈ້ງຂ່າວມໍລະນະພາບທາງພໍ່ລຸງຈັນພີ່ນ້ອງເນາະ. ທາງບ່າວເຜິ້ງກໍເລີຍຈຳເປັນຕ້ອງກັບດ່ວນເນາະ. ຊິໄດ້ປາວຽກປາງານອີກແລ້ວເນາະ. ເອີ ໃສ່ໆ ມາ ເປີດໂຊຟານຳກັນ ທີລະຕຶ້ມກ່ອນ. ເປັນໃດເມື່ອຄືນນີ້ ເຈັບທ້ອງຢູ່ບໍ່? ກິນຈີ່ຫຍັງເຄັມ? ເຈັບທ້ອງ. ໃສ່ໆ ມາເປີດແຂ່ງກັນມາ. ເອົາເນາະ ຫຍັບມາພີ້ ຫຍັບມາພີ້ ຫຍັບມາພີ້ນີ້ ເພິ່ນວ່າແນວໃດ? ຫຍັບມາພີ້ ຫຍັບມາ ຫຍັບມາ ຫຍັບມາ. ເອີ ຫຍັບມາ ເພິ່ນແປວ່າແນວໃດບ້ານເຈົ້າ? ເຊັກຢູ່ໃນ ເຊັກຢູ່ໃນ. ໂດຍ ເຊັກຢູ່ໃນ ເອີ ມານີ້. ໂດຍ ເບາະຢູ່ໃນເນາະ ມານີ້ ເບາະຢູ່ໃນນີ້ ເຊັກຢູ່ໃນ ມານີ້. ເຊັກຢູ່ໃນ ເຊັກຢູ່ໃນ ຢ່າໄປແລ້ວວະ. ແມ່ນ. ວ່າ ສົມມຸດວ່າເຮົາຊິບອກວ່າຫຍັບມານີ້ນີ້ ມຸດຢູ່ໃນ ມຸຢູ່ໃນ ມຸຢູ່ໃນເດີເນາະ. ເອົາ ມາ ໃຜຊິເລກຫຼາຍກວ່າກັນ ເສັດແລ້ວ. ໂອ້ຍ 408 ບໍ່ແມ່ນ 804. ຍັງເບິ່ງເລກຕົວທ້າຍມັນນະ ແບ່ງເບິ່ງເບິດສາມໂຕໄດ້ຊ່າງເອີຍ. ເພື່ອຄູ່ຫູ ບໍ່ແມ່ນ ເພື່ອນຄູ່ຫູ. ໃຊ່ ເອົາ ມີແຕ່ອ້າຍຊິເມືອກ່ອນເດີນ້ອງຈຽງມື້ນີ້ເດີ. ໂດຍ. ອ້າວ ທາງອັນ ມາແຕ່ເຫິງຄືເມືອໄວ ເອີ ທາງເມືອບ້ານດ່ວນຊ່າງເອີຍ ທາງພໍ່ລຸງຈັນເພິ່ນເສຍ. ເອົ້າ. ໂດຍ. ບໍ່ຢາກ ລັບລົດ ແນ່ ຍັງວ່າຢູ່ ໂອ້ຍ ບໍ່ຈັນ ພໍ່ລຸງຈັນເພິ່ນ ຟ້າວມືຊ່ອຍວຽກເພິ່ນກ່ອນ ບໍ່ຈັນ ໄຊຍະພູມ. ເວົ້າຈັນນີ້ແຫຼະ ລຸງຈັນນີ້ແຫຼະ. ບ່າວຈັນໄຊຍະພູມ. ເອົາ ພີ່ນ້ອງເນາະ ກະເປັນເລື່ອງທີ່ບໍ່ຢາກເຊື່ອເລີຍແຫຼະເນາະ ມັນມາລັກລົດ ເພາະວ່າຊ່ວງໜຶ່ງເພິ່ນກະຢູ່ດີມີແຮງຢູ່. ບ່າວຊຽງເພິ່ນໄດ້ແຈ້ງບໍ່ ເພິ່ນຊິຂຶ້ນມາມື້ໃດລະ? ຍັງບໍ່ໄດ້ໂທຫາເພິ່ນ. ເພິ່ນໂທມາຫຼິ້ນນຳຢູ່ບໍ່? ບໍ່. ເປະ. ກິນເຂົ້າບໍ່ເຈົ້າ? ກິນແລ້ວ. ຂູດເອົາໃນລົດຈັກໄຟຟ້ານີ້. ແຕ່ຟ້ານີ້ບໍ່ມີເຫຼັກ ຕົວນີ້ມີເຫຼັກ. ເຈົ້າແກະເບິ່ງ ມັນມີຮູບຈັກ ເຈົ້າໄປແລກເອົາໂລດ. ມັນມີຮູບຍົນເດ້ ຮູບຍົນບໍ່? ຮູບຍົນ ຊິໄດ້ແມງອີ່ຫຍັງກໍ ແມງປໍ. ວ້າວ ລົດຈັກອີ່ຫຼີ. ຮະ ເຫັນບໍ່? ເຮີ້ຍ ໄດ້ອີ່ຫຼີ. ເຈົ້າຄິດວ່າຂ້ອຍຕົວະບໍ່? ເອີ ເບິ່ງນີ້. ເອີ ໂອ້ ລົດຈັກອີ່ຫຼີ ເບິ່ງນີ້. ເອີ ໃຊ່ ໂອ້ ຕົວະກັນລະບາດນີ້. ຈັກອີ່ຫຼີ ໃຊ່ ໂອ້ ຈັກອີ່ຫຼີ. ໂອ້ຍເນາະ ເອີ. ເອົາເນາະ ຄືວ່າມີທາງຜູ້ໃຫຍ່ເພິ່ນວ່າແນວໃດ ເຈົ້າຊິໄດ້ລົດຈັກບໍ່? ເອີເນາະ ໂອ້ ດີໃຈນຳເດີນ້ອງເດີ. ເອົາເນາະ FC ປ້າລຸງ FC ເພິ່ນຄອມເມັນມາຢູ່ພີ່ນ້ອງເນາະ ໃນຊ່ອງ ຫຼາຍໆຊ່ອງແຫຼະເນາະ. ໂດຍ ນ້ອງອາເຈືອງເພິ່ນບຸນມີພີ່ນ້ອງເນາະ. ເອົາ ນ້ອງພະລັກໄປໃສ? ໄປຫຼິ້ນ. ສົ້ມແຂ້ວແຕ່ເຊົ້າໆໃສ່. ໂດຍ. ເຈົ້ານະ ຂ້ອຍຜູ້ກິນຫຼາຍກວ່າເຈົ້າ ຂ້ອຍຍັງເຫັນມາ. ນີ້ແຫຼະ ນີ້ເວົ້ານີ້ ນີ້ແຫຼະ ກິນຍາມມື້ເຊົ້າໆ ມັນສົ້ມປາກ. ໃສ່ ໃສ່ເນາະ ເຈືອງ ພາຍ່າງເລາະເບິ່ງຢູ່. ເອີ ຄືມືດແທ້ເນາະ ເນາະ. ສະວິງນີ້ເພິ່ນໃຊ້ຕັກປາບໍ່ແມ່ນບໍ່ນ້ອງ? ໂດຍ. ເອົ້າ ຄືເອົາມາເຄິ່ງຈັ່ງຊີ້ນີ້? ເຄິ່ງກໍໄດ້. ຊ້ອມບໍ່? ໂດຍ. ເອົາ ພີ່ນ້ອງເນາະ ປະສານງານທາງທີມງານມູນນິທິເພິ່ນຮຽບຮ້ອຍເນາະ ໃຫ້ທາງ ເອົາເບີໃຫ້ເພິ່ນ ທາງລຸງເພິ່ນໂອ້ລົມຕື່ມອີກ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກນຳຫັ້ນແຫຼະ ພີ່ນ້ອງເນາະ. ເອົາ ຄວາມຕາຍແຂນຄໍທຸກບາດຍ່າງຄົນເຮົາເນາະ ຕື່ນເຊົ້າມາເຫັນໜ້າຈັ່ງວ່າຍັງ ຄິດໄປຄິດມາແລ້ວກໍຊີ້ແຫຼະ ພີ່ນ້ອງເນາະ. ຕອນຍັງມີລົມຫາຍໃຈ ຈົ່ງເຮັດຄວາມດີເນາະ ດີຕໍ່ກັນ. ເອົາ ຈັ່ງໃດທາງພໍ່ເພິ່ນກໍຊິເມືອບ້ານເສຍກ່ອນເນາະ. ມີຊິຟ້າວແລ່ນລົງເມືອໄດ້ບາດນີ້ ພີ່ນ້ອງເອີຍ ເພາະວ່າຕ້ອງເມືອຊ່ອຍງານເພິ່ນທາງນັ້ນເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທາງລຸງຈັນເພິ່ນຄືເກົ່າ. ເມືອຮັບລົດໃໝ່ ພັດວ່າໄດ້ໜຶ່ງເສຍຢ່າງ ໄດ້ຢ່າງເສຍຢ່າງ. ແລ້ວກໍຊັ້ນທາງພໍ່ເພິ່ນກໍຊິເຮັດຄລິບນີ້ເລາະລົງເມືອເລີຍກໍແລ້ວກັນ ພີ່ນ້ອງເນາະ ເພື່ອບໍ່ເປັນການເສຍເວລາເນາະ. ເອົາ ກໍຄືຊິບໍ່ໄດ້ຈົບຄລິບຢູ່ບ້ານນ້ອງອາເຈືອງເພິ່ນແລ້ວແຫຼະ ພີ່ນ້ອງເນາະ. ເວົ້າມາແລ້ວກໍຮ້ອນລົນຢາກເມືອແລ້ວເດີ ທາງຂ້ອຍກໍໄດ້. ເອົາ ມີແຕ່ທາງອ້າຍຊິເມືອກ່ອນເດີເນາະ. ໂດຍ. ກໍຊັ້ນກໍໄດ້ ມີແຕ່ ແລະເບິ່ງຕື່ມອີກນຳຊ່າງເພິ່ນເນາະ. ເອົາ ແລ້ວກໍຂອບບຸນຂອບຄຸນທາງພີ່ເພິ່ນເນາະ ກັບທາງຄອບຄົວເພິ່ນນຳເນາະ ທາງແມ່ສີສະຫວັນ ສຸລິຍະໄທເນາະ ຜູ້ ຜູ້ອຸປະຖຳຄ້ຳຊູຄອບຄົວນ້ອງຕົ້ນກ້າເນາະ ໂມທະນາບຸນມາ 1 ລ້ານກີບ ພີ່ນ້ອງເນາະ. ໂອ້ຍ ດີອົກດີໃຈນຳຫຼາຍໆເນາະ. ເອົາ ບຸນຄ້ຳນຳຊູເດີເນາະ ທານມື້ເຊົ້າໄຫຼເຂົ້າມື້ແລງ. ເອົາ ທາງພໍ່ເຜິ້ງກໍຊິກັບກ່ອນພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ຕາມຖະໜົນຫົນທາງບ້ານນ້ອງຕົ້ນກ້າກ່ອນເນາະ ໄປບອກທາງແຈ້ງທາງຊ່າງເພິ່ນກ່ອນ. ເອົາ ອ້າຍເມືອກ່ອນເດີ ເດີ ໂດຍ ເນາະ ຢ້ານວ່າມັນເມືອ ຢ້ານມັນຊ້າກວ່ານີ້ມັນຊິແດດແຮງ ໂດຍ ເນາະ. ໄປ ພົບພໍ້ກັນ ໂດຍ ຮອບໜ້າເດີນ້ອງເດີ ສະບາຍດີ ໂດຍ ສະບາຍດີ ສະບາຍດີ. ເອົາ ເນາະ ກໍຂໍສະແດງຄວາມເສຍໃຈນຳ ໂດຍ ລຸງຈັນນຳເນາະ ໂດຍ ຂໍສະແດງຄວາມເສຍໃຈນຳລຸງຈັນນະເດີ. ໂດຍ ໂດຍເນາະ ໄປພີ່ນ້ອງເນາະ ໄປກ່ອນນ້ອງເອີຍເນາະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາອີກບາດນີ້ ກໍຢູ່ບ້ານຊ່ອງຂອງນ້ອງຕົ້ນກ້າເດີເນາະ. ເອົາ ກຳລັງຕ່າວຫົວລົງກັບພີ່ນ້ອງເນາະ. ໂອ້ ຕະເບີ ຕະເບີ ຕະເບີກ່ອນເນາະ ແມ່ນບໍ່? ສະບາຍດີເດີອ້າຍເດີ. ໂດຍ ໂດຍ ເອົາຮຽບຮ້ອຍມາຝາກທາງນ້ອງທີ່ເມືອວຽກຢູ່ບ້ານກ່ອນເດີເນາະ. ທາງນີ້ກໍຄ່ອຍເຮັດໄປຫັ້ນແຫຼະເນາະ ກົບໄມ້ສາຍຕອກໄປເນາະ. ເອົາ ຂອບອົກຂອບໃຈທາງອ້າຍເພິ່ນຊົດຊ່ອຍເນາະ ເອົາບຸນນຳກັນໜ້ອຍເນາະ. ໂດຍ ໂດຍ ເອົາ ຂອບໃຈຫຼາຍໆເຈົ້າ. ໂດຍ ໂທ້ ເອົ້າ ຂ້ອຍຊິຂຶ້ນແນວໃດເນາະບາດນີ້ ໄຕ່ຂຶ້ນໂລດບໍ່ນີ້? ເອົາ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ທາງອັນອ້າຍບຸນຄົງເພິ່ນກໍເຂົ້າມາເພີ່ມເຕີມອີກເນາະ. ເບິ່ງກ່ອນ ຂຶ້ນກ່ອນ. ຮະ ໄດ້ຢູ່ແມ່? ໂອ້ ເກັ່ງເນາະ. ສະບາຍດີ ສະບາຍດີ ສະບາຍດີເຈົ້າ. ໂດຍ ໂດຍ ໂດຍເນາະ. ເອົ້າ ອັນທາງອ້າຍຊ່າງ ອ້າຍຫຼັງເພິ່ນເນາະ ເອົາຍໍກ່ອນ ຍໍກ່ອນເນາະ. ແລ້ວລາວຖິ້ມໄມ້ໃສ່ຄໍໄດ້ນີ້ ໜັກຢູ່ບໍ່ເນາະ? ຖາມໄປໄດ້ເນາະວ່າໜັກບໍ່ ກໍໜັກແຫຼະ. ເອົາ ເອົາ ເອົາເອັມຮ້ອຍໄປກ່ອນເນາະ. ໂດຍ ໂດຍ ບໍ່ເປັນຫຍັງ ອ້າຍບໍ່ຕ້ອງນົບນ້ອງກໍໄດ້ເນາະ. ໂດຍ ນ້ອງມາແຈ້ງວ່ານ້ອງຊິເດີນທາງກັບບ້ານກ່ອນເດີ ມີເຫດດ່ວນຢູ່ບ້ານເນາະ. ຈັ່ງໃດກໍໃຫ້ອ້າຍຄ່ອຍໆເຮັດໄປເລື້ອຍໆຫັ້ນແຫຼະເນາະ ຕາມອັດທະຍາໄສຂອງເຈົ້າເລີຍເນາະ. ແປ້ນນີ້ໜ້າຊິພໍຢູ່ເນາະ ຖ້າວ່າບໍ່ພໍແນວໃດກໍໂທແຈ້ງນ້ອງເດີ. ໂດຍ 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 ຊິເມືອບ້ານບໍ່? ໂດຍ ໂດຍ ສະບາຍດີເຈົ້າ. ໂດຍ ຊິເມືອບ້ານ ທາງມີວຽກດ່ວນເນາະ ທາງບ້ານພໍ່ລຸງຈັນເພິ່ນເສຍ. ໂດຍ ໂດຍ ອ້າຍ ໂດຍ. ໂອ້ຍເນາະ ຈັກຊິເຮັດແນວໃດແຫຼະ ກະບໍ່ຢາກຈາກເຈົ້າ ເວລານັ້ນພັດໄຫຼມາຄືວ່າແຫຼະເນາະ ຈຳເປັນແຫຼະ. ເມືອກ່ອນເດີພໍ່ຕູ້ເດີ. ເອົ້າ ມີແຕ່ວ່າເດີນທາງປອດໄພເດີ. ໂດຍ ໂດຍເນາະ. ໂອ້ຍ ຂອບບຸນຂອບຄຸນຫຼາຍໆເຈົ້າ. ໂດຍ ເອົາ ມື້ນີ້ກໍຊິມາເວົ້າເພີ່ມເຕີມອີກຄືເກົ່າໄດ້ເດີ ແບບບ້ານທີ່ເຮົາເວົ້າກັນຕອນທຳອິດນັ້ນແຫຼະ. ໂດຍ ອັນມື້ເຊົ້ານີ້ກໍຂ້ອຍອັນແນະນຳແລ້ວ ໂດຍ ໂດຍ ແບບຕາມທີ່ FC ເພິ່ນບອກຫັ້ນແຫຼະເນາະ. ໂດຍ ເພາະວ່າຖ້າເບິ່ງແບບກັບແບບນີ້ ທາງພໍ່ຕູ້ກໍຄືເຫັນ ແລະ ທາງຫຼານກໍຄືໃຫ້ເບິ່ງແບບເລີຍເນາະ. ເຫັນດີເນາະ. ໂດຍ ໂດຍເນາະ. ເອົາ ບັດບໍ່ແມ່ນຫຍັງ ບັດພາຍພາກໜ້ານ້ອງຕົ້ນກ້າເພິ່ນມີເງິນມີຄຳ ເກາະຕໍ່ອອກກໍໄດ້ເນາະ. ເພິ່ນຍິບຍື່ນເຂົ້າມາຊ່ອຍເຮົານີ້ເນາະ ກໍຄືວ່າຢາກໃຫ້ເຮົາມີບ່ອນຢູ່ 10 ຊິຮ້າງ 20 ຊິຮ້າງ ກໍໃຫ້ຫັນຫຼັງໄປເບິ່ງຕອນສະພາບບ້ານອັນເກົ່າເຮົາເນາະ. ຂ້ອຍເປັນຜູ້ນ້ອຍ ຂ້ອຍເວົ້າຫຼາຍກໍບໍ່ດີເນາະ. ໂດຍ ຖ້າວ່າອັນນ້ອຍຫຼືໃຫຍ່ ຄວາມຄິດມັນອີກແບບໜຶ່ງນີ້ ມັນຊິໄດ້ ແຕ່ທາງບ່າວເຜິ້ງບໍ່ເວົ້າຫຼາຍບໍ່ໄດ້ເນາະ. ໂດຍ ກໍເບິ່ງເອົາແຫຼະເນາະ. ຖ້າວ່າບ່າວເຜິ້ງເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳເດີປ້າລຸງເນາະ. ໂດຍ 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 ບໍ່ເປັນຫຍັງພໍ່ເນາະ. ຄວາມທີ່ເຮົາບໍ່ຮູ້ ຄວາມທີ່ເຮົາບໍ່ຮູ້ກໍບໍ່ແມ່ນຄວາມຜິດຂອງເຈົ້າເນາະ ກະຖືວ່າບໍ່ແມ່ນຄວາມຜິດຂອງເຈົ້າ ເຈົ້າບໍ່ຮູ້ມັນກໍບໍ່ຜິດເນາະ. ຖ້າວ່າຜິດແລ້ວຜິດອີກນີ້ກໍບໍ່ແມ່ນເນາະ. ໂດຍ ໂດຍເນາະ. ເອົາແບບເກົ່າແບບເດີມພີ່ນ້ອງເນາະ. ຖ້າວ່າເຮົາຊິກັ້ນ 2 ແມັດນີ້ ມັນຊິຍ່າງແນວໃດ? ອັນນີ້ກໍເຫຼືອຍ່າງ 2 ແມັດໜຶ່ງ ນອນຢຽດຂາກໍບໍ່ວິດ ໄວ້ບ່ອນນອນກໍໄດ້ ໄວ້ເສື່ອກໍໄດ້ ບໍ່ຮອດສອງເທື່ອຊ້ຳ. ຕົວນີ້ເຮັດແບບວ່າ ເປັນຫ້ອງເລີຍຫັ້ນນະ. ໂດຍ ຈັກຫ້ອງນີ້ ສອງບໍ່? ຫ້ອງດຽວເຈົ້າ ຫ້ອງດຽວ ປະຕູໃຫຍ່ໜຶ່ງ. ອັນນີ້ກໍເປັນຫ້ອງໂຖງເປີດໂລ່ງ ອັນນີ້ກໍເປີດໂລ່ງມາຮອດພີ້ຫັ້ນນະ. ຫຼືວ່າຊິໃຫ້ເພິ່ນເຮັດຜະໜັງຂຶ້ນມາກັ້ນອີກກໍໄດ້ນີ້ ອັນນີ້ໃສ່ຂຶ້ນມານີ້ເນາະ ເຂົາວ່າຢາກໃຫ້ມັນປິດແດ່ ແຕ່ກໍເປີດໂລ່ງຫັ້ນແຫຼະດີແລ້ວ ເພາະວ່າລົມມັນພັດເຂົ້າມາ. ສາຍຄາລິນທາງປະຕູບໍ່ຕ້ອງຫ່ວງເນາະ ມັນຍາວຢູ່ແລ້ວ 80 ເຊັນ ມັນປິດ ມັນຈົວ ມັນປິດລົງມາ ຝົນສາດກໍຖືກລຸ່ມພຸ້ນ ເນາະ ບໍ່ເປັນຫຍັງດອກ. ເອົາ ຄ່ອຍເປັນຄ່ອຍໄປ ພໍ່ຕູ້ເອີຍເນາະ ເພິ່ນຢາກເຮັດໃຫ້ເຮົາມີບ່ອນຢູ່ບ່ອນເຊົາເນາະ ພາຍພາກໜ້າເນາະ ແຂ້ງຂາເຮົາຍັງມີເນາະ ກຳລັງວັງຊາເຮົາຍັງມີ ຄ່ອຍເຮັດໄປເນາະ ຂາຍມັນມື້ລະສອງສາມຫົວເນາະ ເກັບຫ້າເກັບສິບໄປກໍໄດ້ເນາະ. ເພິ່ນເຮັດວຽກເຮັດງານຢູ່ພຸ້ນນີ້ ເພິ່ນກໍເກັບຫ້າເກັບສິບຄືກັນໄດ໋. ເພິ່ນນັບຈາກໜຶ່ງ ເພິ່ນແຮ່ງທໍລະຫົດກວ່າຮອດເຮົາອີກເນາະ. ການຈາກບ້ານຈາກເມືອງໄປນີ້ຄືແບບສຸດໆເລີຍແຫຼະເນາະ. ທັງລູກຄືກັນ ທັງຫຼານນີ້ເນາະ ໄປກຸງເທບຕັ້ງແຕ່ອາຍຸ 11 ປີເນາະ ຈັ່ງວ່າກັບມາມັນບໍ່ແມ່ນຂອງຫຼິ້ນໆເດ້ເນາະ. ເອົ້າ ເວົ້າກັນຫຼາຍຢ່າກັນຫ່າງ ພີ່ນ້ອງເອີຍເນາະ. ກະມັນມີເລື່ອງບໍ່ດີແລ້ວ ກະໃຫ້ມັນມີເລື່ອງດີໆຕໍ່ໄປພາຍພາກໜ້າບັດນີ້ເນາະ. ທາງຫຼານຊິມາບອກວ່າກັບບ້ານກ່ອນເດີເນາະ. ໂດຍ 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 ໂດຍເນາະ. ແຕ່ກະຍັງຊິອັບເດດເບິ່ງຕື່ມອີກເນາະ ທາງຊ່າງເພິ່ນວ່າແນວໃດ ຕະແປ້ງຕະປູເນາະ. ອັນຕອນນີ້ເນາະ ທາງອັນບ່າວເຜິ້ງກໍຊິໄດ້ແຈ້ງຍອດທາງບ້ານນ້ອງເພິ່ນຕື່ມອີກໜ້ອຍເນາະ. ຕອນນີ້ກໍສັ່ງໄມ້ໄປມື້ວານນີ້ ຕາມຕອນນີ້ຈຳນວນເງິນກໍເຫຼືອຢູ່ເທົ່າໃດກໍເບິ່ງກ່ອນເດີ 5 ລ້ານ 5 ລ້ານ 7 ພີ່ນ້ອງເນາະ. ໂດຍ 5 ລ້ານກັບ 7 ແສນກີບເນາະ. ຍອດສົມທົບບ້ານເຈົ້າ ລວມກັບທາງອັນ ທາງຜູ້ໃດມີມາກະແຈ້ງຕື່ມໄປນຳຫັ້ນແຫຼະພີ່ນ້ອງເນາະ. ກໍຄືຈະຖາມເລີຍເນາະ. ໂດຍ ວ່າເງິນທີ່ຢູ່ສົມທົບຢູ່ນຳຂ້ອຍເດ້. ໂດຍ ເອົາໄວ້ສົມທົບຄ່າຊ່າງກໍໄດ້ເຈົ້າເນາະ ແລ້ວແຕ່ອ້າຍສະດວກເນາະ. ອ້າຍຢາກເອົາໄວ້ຊື້ເຂົ້າຂອງກໍໄດ້ ອ້າຍຢາກໄວ້ສົມທົບຊ່າງກໍແລ້ວແຕ່ອ້າຍເນາະ. ໂດຍ ໂດຍ ນັ້ນແຫຼະ ກໍດີຄືກັນພີ່ນ້ອງເນາະ. ເອົາ ບໍ່ວ່າເຮັດຮູບແບບໃດເນາະ ການໃຫ້ຄືການທານເນາະ ການເຂົ້າວັດຄືການທຳບຸນເນາະ. ບຸນນີ້ໃຜຢາກໄດ້ສ້າງເອົາພີ່ນ້ອງເນາະ ແບ່ງປັນກັນບໍ່ໄດ້ໄດ໋ໂຕນີ້ເນາະ ອ້າຍບຸນຄົງເນາະ. ຊຸມື້ນີ້ຊ້າງຂີ່ຈະຫຼວດໄດ໋ ບໍ່ແມ່ນຊ້າງຂີ່ຊ້າງສູບຢາໄດ໋ ຄືແຕ່ກີ້ໄດ໋ເນາະ. ຂີ່ຈະຫຼວດເລີຍ ເຫັນທັນຕາເລີຍ ເປັນຫຍັງກໍໄດ້. ເອົາ ຂຶ້ນເປັນຮູບເປັນຮ່າງພີ່ນ້ອງເນາະ. ມັນ ເຈົ້າລົງມານີ້ກໍ ໂອ້ ສຳເລັດແລ້ວບັດນີ້. ໂອ້ຍ ໂອ້ ຫຼັງຄານີ້ຄືຊິແລ້ວເນາະ. ແມ່ນ ຊິແລ້ວ ເອົາ ທາງນ້ອງໄປກໍບໍ່ເກີນສອງສາມມື້ດອກເນາະ. ໂດຍ ເອົາ ທາງແມ່ຕູ້ເດ້ຊັ້ນ. ໂອ້ຍເນາະ ສະບາຍດີ ສະບາຍດີເຈົ້າ. ຫຼານກັບກ່ອນເດີແມ່ຕູ້ເດີ. ບັດໜ້າຟ້າໃໝ່ພໍ້ກັນເນາະ ບໍ່ຢາກຈາກເຈົ້າເວລານັ້ນພັດໄຫຼມາພີ່ນ້ອງເອີຍ. ຕ້ອງຫາຄົນຈັບບໍ່ ອ້າຍຫຼັງ? ນີ້ເດ້ ນີ້ເດ້ ພີ່ນ້ອງເນາະ. ເອົາ ບໍ່ຍາກດອກ ດຽວທາງອັນຮ້ານເພິ່ນວ່າແນວໃດ ຖ້າວ່າຢາກຕິດບານຕອກປະຕູກໍສັ່ງໃຫ້ທາງນ້ອງເກມເພິ່ນເອົາມາໃຫ້ກໍໄດ້ພີ່ນ້ອງເນາະ. ເອົາໄປທີລະຂັ້ນຕອນກ່ອນເນາະ ຢິບຈັບຊົນຊິ້ນຊົນຊິ້ນເລີຍນະ. ເອົານ້ຳຕຸກໃຫຍ່ເລີຍ. ເອົາໄດ້ອ້າຍ. ນ້ຳກິນ. ນ້ຳກິນ. ວ່າເອົານ້ຳຕຸກໂຕໃຫຍ່ໆ. ອໍ ນ້ຳຕຸກ 20 ລິດຫັ້ນບໍ່? ອັນນີ້ສຸດແລ້ວແຫຼະອັນນີ້ເນາະ. ເນາະ ປົກກະຕິທາງນ້ອງຕົ້ນກ້າກິນນ້ຳໃສຊະ? ກິນນ້ຳຕອນນັ້ນແຫຼະ ຕອນນີ້ ຕອນນັ້ນແຫຼະ. ຕອນນັ້ນກິນນ້ຳບາດານ. ຕອນນັ້ນກິນນ້ຳບາດານ. ກໍຄືວ່າແຫຼະເນາະ ທາງອ້າຍເພິ່ນຊື້ນ້ຳຊື້ໃນເຂົ້າມານີ້ ກໍຕ້ອນຮັບແຂກເວລາເພິ່ນມາເຮັດງານຫັ້ນນະເນາະ. ເພິ່ນກໍເອົາງົບຫຼັກໆ ກໍໄວ້ເຮັດເຮືອນຊານນີ້ແຫຼະ. ຖ້າວ່າຊິມາຊື້ນ້ຳພ້ອມ ຊື້ຄວາມຢູ່ຄວາມກິນນຳນີ້ ໂອ້ຍ ກໍແຮ່ງຊິໜັກໄປອີກເນາະ. ອັນໃດທີ່ວ່າຊຸມເຈົ້າຊ່ອຍໄດ້ກໍຊ່ອຍຕົວເອງໄປກ່ອນເດີນ້ອງເດີເນາະ. ເພາະວ່າທາງອ້າຍເພິ່ນນີ້ກໍວັນຮອລິເດບໍ່ ເພິ່ນວ່າເນາະ ປີໃໝ່ນີ້ກໍຕ້ອງໃຊ້ເງິນຫຼາຍອີກເນາະ. ແມ່ນໄດ໋ພີ່ນ້ອງເນາະ ກໍຄືເຮົານີ້ແຫຼະ ປີໃໝ່ເຮົາກໍຕ້ອງພາຄອບພາຄົວໄປນັ່ງຊິວ ນັ່ງຫຼິ້ນ ນັ່ງກິນ ໄປປິກນິກເນາະ. ທາງເພິ່ນກໍຄືກັນ ທາງເພິ່ນຍັງໃຊ້ເງິນຫຼາຍກວ່າເຮົາອີກເນາະ. ເຂົ້າຂອງເພິ່ນຍັງແພງ. ອັນໃດທີ່ວ່າຊຸມເຈົ້າຊ່ອຍຕົວເອງໄດ້ກໍຊ່ອຍກ່ອນເດີ. ໂດຍ ໂດຍ ເນາະ. ເພາະວ່າອະນາຄົດພາຍພາກໜ້າ ອ້າຍເຮັດບ້ານເຮັດເຮືອນຊານແລ້ວນີ້ ອ້າຍກໍຊິໄປທາງອື່ນອີກໄດ໋. ອ້າຍກໍບໍ່ໄດ້ຢູ່ນຳເຈົ້າຕະຫຼອດໄປໄດ໋ເດີ. ອັນໃດທີ່ອ້າຍເວົ້າວ່າມັນຖືກ ເຈົ້າກໍຈື່ເອົາ. ອ້າຍເວົ້າອັນໃດມັນຜິດ ເຈົ້າກໍສອນອ້າຍກໍໄດ້ເນາະ. ໂດຍ ອັນໃດທີ່ມັນຜິດ ເຈົ້າຄິດວ່າ ອັນນີ້ເຮົາເຮັດແລ້ວມັນບໍ່ດີເນາະ ເຮົາເວົ້າໄປນີ້ມັນບໍ່ດີເນາະ ເຈົ້າບໍ່ຕ້ອງຈື່ເອົາເດີເນາະ. ເອົາ ເວົ້າຫຼາຍກໍເຈັບຄໍພີ່ນ້ອງເນາະ. ອັນອ້າຍຫຼັງມີຫຍັງອັນຊິເພີ່ມເຕີມອີກບໍ່? ອຸປະກອນ ອຸປະກອນຈະ ອັນປະຕູ ໂດຍ ມີແຕ່ຊິຫຼັງຄາແລ້ວກ່ອນ. ມີແຕ່ເຈົ້າຂຶ້ນໂຄງແລ້ວພຸ້ນແຫຼະ ແທກວັດພີ່ນ້ອງເນາະ. ຊິສັ່ງມາຕອນນີ້ເລີຍກໍຈັກຊິສັ່ງຈັກແຜ່ນ ຕ້ອງໃຫ້ອ້າຍເພິ່ນຂຶ້ນໂຄງຫຼັງຄາ ແລ້ວອ້າຍເພິ່ນໄລ່ເສກປິ່ນມາຄັກໆເນາະ. ແມ່ນ ທາງອ້າຍເພິ່ນຂຶ້ນໂຄງແລ້ວກໍຕ້ອງແທກ ກໍຈັກແມັດມາຕີໃສ່ ແລ້ວກໍຈັ່ງຊື້ສັ່ງພີ່ນ້ອງເນາະ. ຕອນນີ້ກໍລໍຖ້າລາຍການບິນຈາກອ້າຍຫຼັງເພິ່ນເນາະ ຈາກທາງຊ່າງ ແລ້ວກໍສັ່ງໃຫ້ເພິ່ນມາສົ່ງໃຫ້ເນາະ. ຊິຮອດບໍ່ຈັກ 30 ບໍ່ຮອດເດ້ເນາະ 30 ແຜ່ນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປະມານ 10 ປາຍ ເກືອບ 20 ພີ່ນ້ອງເນາະ. ມີລົບຂ້າງ ຢ່າລືມລົບຂອບຂ້າງ ຂອບຂ້າງເດີອ້າຍເດີ ຢ່າລືມຂອບຂ້າງ. ໄດ້ຂອບຂ້າງມານີ້ 16 ແຜ່ນນີ້ແຫຼະ ປະມານ 16 ໄວ້. ເອີ ໂດຍ ໂດຍ ແບບວ່າເຮືອນເຮົາກະ ໃຫຍ່ກວ່າກັນໄດ໋ ເຮົາກະສ່ຳນີ້ແຫຼະ. ບ້າ ຂອງເຈົ້າໃຫຍ່ກວ່າໄດ໋ ຂອງເຈົ້າຈັກເສົາ ເຈົ້າວ່າ 12 ພຸ້ນ. 7 ຄູນ 9 ບໍ່? ໂອ້ 7 ຄູນ 9 ອັນນີ້ 6 ຄູນ 4. 6 ແມ່ນລະ 6 6 ຄູນ 9 ອັນນີ້ 6 ຄູນ 4 ມັນຕ່າງກັນເດ້ອ້າຍ. ແຕ່ວ່າອັນນີ້ມັນກະຄືກັນແຫຼະ. ອໍ ຄວາມຍາວຫຼັງຄາມັນນີ້ ແມ່ນ ຫົກນີ້ ເພາະວ່າມັນ ໂຕນີ້ກະ ບ້າ ຂອງເຈົ້າລະໃຫຍ່ກວ້າງກວ່າ 16 ແຜ່ນນີ້ແຫຼະ. ແມ່ນບໍ່? ເຮືອນເຈົ້າມັນກວ້າງກວ່າແມ່ນບໍ່? ກະກວ້າງກະ 16 ເອົາ ບໍ່ແມ່ນ 6 6 ຄູນ 9 ນີ້ 6 ຄູນ 9. ອໍ ທາງຍາວນີ້ຫົກເນາະ. ແມ່ນໆ. ເອີ 6 ຄູນ 9 ເອົາລະ ຂະໜາດມັນກະແມ່ນບໍ່ 6 ຄູນ 9? ຂະເຈົ້າວາງທາງເກົ້າໃດ໋ ເອີຍ ທາງເກົ້າໃດ໋ ບໍ່ໄດ້ວາງທາງຫົກໃດ໋. ທາງຫົກບໍ່? ທາງເກົ້າ. ເອີ ມັນແລ້ວແຕ່ຊົງເຮືອນເນາະ. ເອົາ ເພິ່ນປຶບບັນຊີ ໂຕນັ້ນແປດ ໂຕນີ້ແປດ ສອງແປດ 16. ໂດຍ ໂດຍ ໂອເຄເນາະ ຈັ່ງໃດກະຖ້າເບິ່ງທາງຊ່າງເພິ່ນຕື່ມອີກ ເຜື່ອຂາດຫຼຸດລື່ນ 10 20 ເຊັນ ຫຼາຍເທື່ອ 10 ຫຼາຍເທື່ອ 10 ຫຼາຍເທື່ອເຊັນກໍໄດ້ 80 ຫ້ວຍ. ບາງເທື່ອເພິ່ນກໍອອກໃຫ້ ໂດຍ ບາງເທື່ອເພິ່ນຕັດອອກໃຫ້ຫັ້ນເດ້ເນາະ. ຈັ່ງໃດກໍລໍຖ້າຕາມຂັ້ນຕອນກໍແລ້ວກັນພີ່ນ້ອງເນາະ. ເຮົານີ້ຍັງຢູ່ໃນຂັ້ນຕອນວິສະວະກະເນາະ ຍັງບໍ່ແມ່ນວິສະວະກອນ. ເອີ ເວົ້ານົວຫົວມ່ວນພີ່ນ້ອງເນາະ. ໂອ້ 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 ເນາະ ຖາມເລື່ອງສັງກະສີຊິຊ່າງກໍຮ້າຍຂ້ອຍຊ້ຳພີ່ນ້ອງເນາະ. ເອີ ໂອ້ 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 ເອົາຈັກແມັດ ແມັດໜຶ່ງພໍດີເພິ່ນອອກໄປ. ເອີ ແມັດໜຶ່ງປຶບເນາະ ຄ່າເພິ່ນແມັດໜຶ່ງ ເຖິງບໍ່ບັດນີ້? ໂອເຄ ເຜື່ອຍາວມາອີກກະປິ ໂອ້ ຫຼືວ່າເອົາຫຼຸດໄປອີກບໍ່? ອໍ ເພິ່ນຊິແທກອັນນີ້ອອກມາຈາກນີ້ແມັດໜຶ່ງ ຄືໄມ້ຄ້ຳວ່າຊັ້ນຊະ. ເອີ ຂ້ອຍຄິດວ່າເພິ່ນຊິຕັດອັນນັ້ນຢູ່ນີ້ ບໍ່ແມ່ນເດີພີ່ນ້ອງເດີເນາະ. ເພິ່ນເຮັດໄມ້ຄ້ຳຈາກ ເພິ່ນເອີ້ນຫຍັງນີ້ຮະ? ພະນັກ ແມ່ນບໍ່? ອັນທາງຂຶ້ນບັນໄດນີ້ນະ ເພາະວ່າເສົາເຊັກນີ້ເນາະ. ໂດຍ ອັນທາງຂຶ້ນບັນໄດບ່ອນເຮົາຢືນ ເພິ່ນເອີ້ນຫຍັງອ້າຍ? ເສົາຕົວນ້ອຍຫັ້ນ. ແມ່ນຈ້ະ ເສົາເຊັກນັ້ນແຫຼະ ເສົາເຊັກ. ໂອເຄ ຈາກເສົາເຊັກອອກມານີ້ກໍຊິຈັກເຊັນອ້າຍ? 80 ຫຼື 60 ຫຼື 70? 80 ແຫຼະ 80 ເນາະ. 80 ມັນຫຼາຍໂພດ. 75 ບໍ່? 60 ປາຍ 60 70 70 ເອົາຄົນລະເຄິ່ງທາງ 70 ເນາະ. ໃສ່ອ້າຍລອງແທກໃຫ້ນ້ອງເບິ່ງຢູ່ເນາະ 70 ປ້າລຸງເພິ່ນວ່າມັນຊິສັ້ນຫຼືຊິຍາວ. ໂອ້ ເບິ່ງໄດ້ ເບິ່ງໄດ້. ໂອ້ 70 ນີ້ກໍ ມັນໂປກຫຼາຍໂພດ. 60 ປາຍນີ້ພໍດີ 60 ປາຍເນາະ. ສັງກະສີກໍຍັງອອກ 10 ເຊັນ. ອໍ ສັງກະສີອອກ 10 ເຊັນອີກພຸ້ນເນາະພີ່ນ້ອງເນາະ. ໂອເຄ ໄມ້ຮອດນີ້ ວາງແບບແລ້ວ ສັງກະສີກໍເລີຍໄປອີກ ກໍ 80 80 ຄືເກົ່າ ເກືອບແມັດ 80 90. ກໍຖືກເທົ່າໃດເດ້ 85. ໂດຍ ໂດຍ ໂດຍ. ອ້າວ ຈັກໂມງຈັກຍາມແລ້ວບາດນີ້ພີ່ນ້ອງເນາະ. ທາງບ່າວເຜິ້ງຊິຂໍໂຕກັບກ່ອນເດີ ບາດນີ້ເນາະ. ຄ່ອຍລອຍອອງລອງລອງເມືອນຳຫົນທາງພຸ້ນແຫຼະນະ. ອ້າວ ກໍເບິ່ງນຳຊ່າງເພິ່ນນຳເດີນ້ອງຕົ້ນກ້າເດີ ອັນໃດຫຍິບຈັບຊ່ອຍເພິ່ນໄດ້ກໍຊ່ອຍ. ໂດຍ. ບໍ່ໄດ້ໄປໂຮງຮຽນເນາະມື້ນີ້ເນາະ? ບໍ່. ມື້ນີ້ວັນຈັນ ວັນຈັນຈະ ແຕ່ວ່າຕອນແລງ. ໂອເຄເນາະ. ເອົາ ກັບກໍໄດ້ຫຼັງເດີ ຂອບໃຈຫຼາຍໆ. ມີຫຍັງກໍປະສານງານທາງຫານ້ອງເດີ. ເອົາ ທາງນ້ອງຊິເມືອເບິ່ງວຽກເບິ່ງງານຊ່ອຍທາງລຸງຈັນເພິ່ນກ່ອນພີ່ນ້ອງເນາະ. ໂອ້ຍ ໂດຍ ໂດຍ. ຂີ່ລົດມາໂລດ ໄປເລື່ອນໄປເຫັນເຟສ ອັນທາງລຸງເພິ່ນໂພສລົງໄວ້ໂລດ ປາດໂທ້ ຄິດຫຼາຍຢ່າງເລີຍພີ່ນ້ອງເນາະ. ນ້ຳຕາຍ້ອຍນຳທາງຂ້ອຍກໍໄດ້. ໄປກ່ອນເດີບຸນຄົງເດີເນາະ. ຂອບບຸນຂອບຄຸນຫຼາຍໆ ເຂົ້າມາເບິ່ງມາແຍງນຳກັນອີກເດີ. ໂດຍ ໂດຍ. ມີແຕ່ຄ່ອຍໄປຄ່ອຍມາ. ໂດຍ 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 ເອົາ ໄປກ່ອນເນາະ ພໍ່ລຸງ FC ໄປແຫຼະ ນ້ອງຕົ້ນກ້າເອີຍເນາະ. ໄປ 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 ໄປເດີ. ໂດຍ ໂດຍ ຂຶ້ນໄດ້ ຂຶ້ນໄດ້ ລົງບໍ່ໄດ້ບາດນີ້. ເອົາ ກັບກ່ອນເດີ ພໍ່ຕູ້ແມ່ຕູ້. ໂດຍ ພົບພໍ້ກັນມື້ໜ້າ. ໂດຍ ໂດຍ ສະບາຍດີ ສະບາຍດີເຈົ້າ. ໂດຍ ໂດຍ ເອົ້າ ພີ່ນ້ອງເອີຍເນາະ ອີກ ໂດຍ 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 ຖ້າຊ່າງເພິ່ນບໍ່ມີຫຍັງກິນກະແຫຼະ ເດັດຜັກກະແຫຼະ ມັນຊິແກ່ເບິດແຫຼະຫາ ລວກຈ້ຳແຈ່ວພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມາຮອບໜ້າຄືຊິໄດ້ເຫັນຂຶ້ນຫຼັງຄົງຫຼັງຄາລຽບຮ້ອຍເນາະ. ເອົາເບິ່ງຕື່ມອີກ ອຸປະກອນທາງເຮົາເນາະ. ຕອນນີ້ຂໍອະນຸຍາດເມືອເຮັດວຽກທາງບ້ານຊ່ອງເຮືອນຊານກ່ອນພີ່ນ້ອງເນາະ. ເອົາ ບໍ່ຢາກຈາກເຈົ້າເວລານັ້ນພັດໄຫຼມາ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງເພິ່ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍເຊັ່ນເຄີຍ. ໄປພີ່ນ້ອງ ສະບາຍດີເຈົ້າ.